ເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ລົງເຄື່ອນໄຫວສາມພື້ນທີ່ຂອງແຂວງຈຳປາສັກທີ່ຖືກຜົນກະທົບໄພທຳມະຊາດນ້ຳຖ້ວມ. ວັນທີ 21 ສິງຫາ 2026 ນີ້, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະພາປະຊາຊົນແຂວງສົມທົບກັບຄະນະກຳມະການປົກຄອງແຂວງ, ພະແນກການກົມກອງສະມາຄົມຈີນປະຈຳນະຄອນປາກເຊ, ສະມາຄົມຫວຽດນາມ, ຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງນະຄອນປາກເຊ, ເມືອງໂພນທອງ ແລະ ເມືອງຊະນະສົມບູນ ໄດ້ພ້ອມກັນລົງເຄື່ອນໄຫວຢ້ຽມຢາມປະຊາຊົນທີ່ຖືກຜົນກະທົບໄພທຳມະຊາດນ້ຳຖ້ວມ ຢູ່ຈຸດນະຄອນປາກເຊ ແລະ ເມືອງຂອງແຂວງຈຳປາສັກດັ່ງນີ້. ນະຄອນປາກເຊໄດ້ລົງຢ້ຽມຢາມສາມຈຸດຄື ສູນພັກຊົ່ວຄາວບ້ານແກ້ວສຳພັນ, ໂຮງຮຽນປະຖົມທ່າຫີນ ແລະ ຈຸດບ້ານໂພນສິງໄຄ, ເມືອງໂພນທອງຢູ່ຈຸດບ້ານຫ້ວຍເພັກ ແລະ ເມືອງຊະນະສົມບູນຢູ່ຈຸດບ້ານນາຂາມ. ການເຄື່ອນໄຫວຄັ້ງນີ້ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15, ປະທານສະພາປະຊາຊົນແຂວງຈຳປາສັກ ແລະ ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງຈຳປາສັກ ຜູ້ປະຈຳການ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ຜູ້ຊີ້ນຳວຽກງານຮອບດ້ານເມືອງຊະນະສົມບູນ, ມີບັນດາທ່ານເລຂາພັກນະຄອນປາກເຊ ແລະ ເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງນະຄອນປາກເຊ ແລະ ເມືອງ, ພ້ອມດ້ວຍບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຈຳປາສັກ ລົງເຄື່ອນໄຫວຢ້ຽມຢາມຢ່າງພ້ອມພຽງ. ການເຄື່ອນໄຫວພົບປະຢ້ຽມຢາມຖາມຂ່າວຄອບຄົວປະຊາຊົນຜູ້ປະສົບໄພ ຢູ່ຈຸດພັກພິງຊົ່ວຄາວ ທີ່ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງຈັດສັນ, ພ້ອມທັງໄດ້ຮັບຟັງການລາຍງານກ່ຽວກັບສະພາບການລວມ ຈາກຄະນະຮັບຜິດຊອບ ແລະ ຄະນະກຳມະການປົກຄອງຕາແສງ. ໂອກາດນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ ໂດຍໄດ້ສະແດງຄວາມຊົມເຊີຍຕໍ່ທຸກພາກສ່ວນ, ໂດຍສະເພາະອຳນາດການປົກຄອງທ້ອງຖິ່ນ ທີ່ໄດ້ສຸມກຳລັງແຮງໃນການຮັບມື ແລະ ຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບ ຄື ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ໜ່ວຍງານທີ່ກ່ຽວຂ້ອງ ສືບຕໍ່ສຸມທຸກກຳລັງແຮງໃນການຈັດຕັ້ງປະຕິບັດໜ້າທີ່ ແລະ ເຂົ້າໃຫ້ການຊ່ວຍເຫຼືອຜູ້ປະສົບໄພ ແລະ ປະຊາຊົນທີ່ນອນໃນເຂດສ່ຽງທີ່ເກີດນ້ຳຖ້ວມ ຕ້ອງມີສະຕິໃນການດຳລົງຊີວິດ, ເບິ່ງແຍງລູກຫຼານ ແລະ ຕິດຕາມຂ່າວສານພະຍາກອນອາກາດ ແລະ ສະພາບລະດັບນ້ຳຢ່າງເປັນປະຈຳ. ຫາກເຫັນວ່າມີຄວາມສ່ຽງ, ເຈົ້າໜ້າທີ່ຕ້ອງຮີບຮ້ອນເຂົ້າຊ່ວຍຍົກຍ້າຍເພື່ອຄວາມປອດໄພ. ໃຫ້ຂະແໜງການທີ່ກ່ຽວຂ້ອງສ້າງແຜນປ້ອງກັນ, ແຜນຮັບມື ແລະ ແຜນຟື້ນຟູຢ່າງຮີບດ່ວນ, ໂດຍປະສານສົມທົບກັບຂະແໜງການທີ່ກ່ຽວຂ້ອງ, ວາງແຜນໜ້າວຽກ, ແຜນຄົນ ແລະ ງົບປະມານຢ່າງລະອຽດ. ການນຳພະແນກການກົມກອງ ແລະ ໜ່ວຍງານທີ່ກ່ຽວຂ້ອງ ຈົ່ງສືບຕໍ່ລົງເຄື່ອນໄຫວຢ້ຽມຢາມ ແລະ ໃຫ້ກຳລັງໃຈຜູ້ປະສົບໄພ, ຄຽງຄູ່ກັບການປະສານສົມທົບທຸກພາກສ່ວນໃນສັງຄົມ ໃນການປະກອບສ່ວນຊ່ວຍເຫຼືອ, ບໍ່ວ່າຈະເປັນກຳລັງແຮງ, ເຄື່ອງອຸປະໂພກ ແລະ ງົບປະມານ, ລົງຊ່ວຍເຫຼືອບັນເທົາທຸກແກ່ຜູ້ປະສົບໄພ. ການລົງເຄື່ອນໄຫວໃນຄັ້ງນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍຄະນະ ໄດ້ມອບເຄື່ອງບໍລິໂພກຈຳນວນໜຶ່ງຄື ນ້ຳດື່ມ, ໄຂ່, ໝີ່ສຳເລັດຮູບ, ປາປ໋ອງ ແລະ ເຂົ້າສານ ທີ່ຫຼາຍພາກສ່ວນໃຫ້ການປະກອບສ່ວນຊ່ວຍເຫຼືອບັນເທົາທຸກຜູ້ປະສົບໄພທຳມະຊາດນ້ຳຖ້ວມໃນແຕ່ລະຈຸດ ລວມມູນຄ່າ 80 ກວ່າລ້ານກີບ. ການນຳແຂວງຈຳປາສັກລົງຕິດຕາມຊຸກຍູ້ໂຄງການຍົກລະດັບເສັ້ນທາງຍຸດທະສາດຢູ່ດ່ານສາກົນໜອງນົກຂຽນ ຊາຍແດນລາວ-ກຳປູເຈຍ. ວັນທີ 15 ສິງຫາ 2026 ຄະນະນຳຂັ້ນສູງຂອງແຂວງຈຳປາສັກ ນຳໂດຍທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ໂຄງການປັບປຸງ ແລະ ຍົກລະດັບເສັ້ນທາງ ແຕ່ທາງແຍກເສັ້ນທາງເລກທີ 13 ໃຕ້ ຫາດົງກະລໍ ມຸ່ງສູ່ດ່ານສາກົນໜອງນົກຂຽນ ເພື່ອການພັດທະນາພື້ນຖານໂຄງລ່າງເຊື່ອມຈອດພາກພື້ນ. ໃນການລົງກວດກາພາກສະໜາມຄັ້ງນີ້, ທ່ານ ສົມຍົດ ອິນທະຈັກ ຮອງຜູ້ອຳນວຍການບໍລິສັດວິສາຫະກິດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນ ໄຊສົມບູນ ບໍລິສັດຜູ້ຮັບເໝົາ ໄດ້ລາຍງານຄວາມຄືບໜ້າຂອງໂຄງການໃຫ້ຮູ້ວ່າ, ໂຄງການດັ່ງກ່າວມີໜ້າວຽກສຳຄັນຄື ການປູຢາງສອງຊັ້ນ, ໄລຍະທາງ 4 ກິໂລແມັດ, ມີໜ້າທາງກວ້າງ 6 ແມັດ, ໂດຍໄລຍະທີ 1 ໄດ້ເລີ່ມຕົ້ນລົງມືບຸກເບີກໃນຕົ້ນເດືອນສິງຫາ 2026 ນີ້ ແລະ ປັດຈຸບັນສາມາດບຸກເບີກສຳເລັດແລ້ວ 4 ກິໂລແມັດ. ຢ່າງໃດກໍຕາມ, ເນື່ອງຈາກກ້າວເຂົ້າສູ່ລະດູຝົນ, ທາງໂຄງການຈຶ່ງມີແຜນຍົກເວັ້ນການກໍ່ສ້າງຊົ່ວຄາວ ແລະ ມີກຳນົດຈະສືບຕໍ່ລົງມືປະຕິບັດໜ້າວຽກການກໍ່ສ້າງຕາມແຜນທີ່ວາງໄວ້ໃນຕົ້ນເດືອນພະຈິກ 2026 ນີ້. ໂຄງການປັບປຸງ ແລະ ຍົກລະດັບເສັ້ນທາງສາຍນີ້ ຖືເປັນໜຶ່ງໃນໂຄງການຍຸດທະສາດທີ່ສຳຄັນ, ເນື່ອງຈາກມີຈຸດປະສົງເພື່ອກໍ່ສ້າງ ແລະ ເຊື່ອມຈອດເສັ້ນທາງຄົມມະນາຄົມລະຫວ່າງແຂວງຈຳປາສັກ, ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບລາຊະອານາຈັກກຳປູເຈຍ ໃຫ້ມີຄວາມສະດວກສະບາຍຍິ່ງຂຶ້ນ, ພ້ອມທັງເປັນການຮອງຮັບການສັນຈອນໄປມາ, ການຂົນສົ່ງສິນຄ້າ, ການຊື້ຂາຍ ແລະ ການທ່ອງທ່ຽວລະຫວ່າງປະເທດ ໃຫ້ມີຄວາມຄ່ອງຕົວ ແລະ ນັບມື້ນັບເຕີບໂຕຂຶ້ນຢ່າງຕໍ່ເນື່ອງໃນອະນາຄົດ. ການນຳເມືອງຊະນະສົມບູນລົງພື້ນທີ່ຕົວຈິງ ຕິດຕາມສະພາບນ້ຳຖ້ວມຢູ່ບ້ານເດື່ອ. ວັນທີ 21 ສິງຫາ 2026 ນີ້, ທ່ານ ສູນຕັນ ພັນທະວົງ ນາຍບ້ານເດື່ອ ລາຍງານໃຫ້ຮູ້ວ່າ ຕໍ່ກັບໄພພິບັດນ້ຳຖ້ວມດັ່ງກ່າວ ໄດ້ສົ່ງຜົນເຮັດໃຫ້ເນື້ອທີ່ການຜະລິດຂອງພໍ່ແມ່ປະຊາຊົນຖືກນ້ຳຖ້ວມແລ້ວ 100 ກວ່າເຮັກຕາ ແລະ ນ້ຳຖ້ວມເສັ້ນທາງເຂົ້າອອກບ້ານຍາວປະມານ 1 ກິໂລແມັດ, ຈຸດເລິກສຸດສູງປະມານ 80 ຊັງຕີແມັດ. ຜູ້ເຖົ້າ, ຄົນເຈັບ, ຊັບສິນ, ເຄື່ອງເຮືອນ ແລະ ສັດລ້ຽງຂອງປະຊາຊົນຈຳນວນໜຶ່ງ ແມ່ນໄດ້ຮັບການເຄື່ອນຍ້າຍໄປໄວ້ຍັງຈຸດທີ່ປອດໄພແລ້ວ. ກະຖືວ່າຂ້າພະເຈົ້າເອງກະໃນນາມຕາງໜ້າອຳນາດການປົກຄອງເດື່ອເນາະ ຂໍລາຍງານຕາມສະພາບນ້ຳທີ່ຖືກຖ້ວມຢູ່ໃນເຂດສະເພາະບ້ານເດື່ອເນາະ ບ້ານເດື່ອສາມຄຸ້ມ ກະຖືວ່າຢູ່ໃນເນື້ອທີ່ທີ່ວ່າຖືກຖ້ວມກະຢູ່ໃນ 138.04 ເນາະ ຄືວ່າເນື້ອທີ່ທັງເບິດກະ 438.16 ແຕ່ວ່າປັດຈຸບັນນີ້ກະຖ້ວມໄປຈຳນວນໜຶ່ງເນາະ ຖືວ່າພາກສ່ວນເຮືອນຊານບ້ານຊ່ອງທີ່ວ່າຢູ່ທາງໃນບ້ານກະຖືວ່າກະຖືກຖ້ວມຈຳນວນໜຶ່ງ ທີ່ວ່າໄຫຼເຂົ້າກະລຸ່ມກະລ່າງເນາະ ແຕ່ວ່າເລື່ອງເສັ້ນທາງທີ່ອອກມານີ້ກະຖືວ່າມັນກະເປັນບ່ອນທີ່ວ່າຫຍຸ້ງຍາກເນາະ ໃນການສົ່ງແພນາປາ ທາງພວກເຮົາການຈັດຕັ້ງກະໄດ້ໂຄສະນາທາງໂທລະໂຄ່ງ ເພື່ອເອົາສັດຕ່າງໆ ຫຼືວ່າຜູ້ເຖົ້າຜູ້ແກ່ເຄື່ອນຍ້າຍອອກມາຢູ່ຈຸດທີ່ປອດໄພເນາະ. ຄັນເວົ້າແລ້ວກະວ່າຢູ່ໃນສະຖານທີ່ວັດພູເຮົາ ຫຼືວ່າເຮືອນພີ່ນ້ອງຢູ່ທາງນອກເນາະ. ຖ້າວ່າມັນບໍ່ມີການຫຼຸດຜ່ອນລົງ ຄືບໜ້າຂຶ້ນ ກະຖືວ່າທາງພວກເຮົາກະແມ່ນກະກຽມເລື່ອງຄວາມພ້ອມ ກະແມ່ນອົງການຈັດຕັ້ງທີ່ເຮົາໄດ້ແຕ່ງຕັ້ງໄວ້ ເພື່ອນຳສົ່ງຜູ້ທີ່ເຖົ້າແກ່ ຫຼືວ່າຜູ້ທີ່ອອກຈາກໃນບ້ານບໍ່ທັນໄດ້ເນາະ ເພື່ອໃຫ້ທັນທ່ວງທັນກັບເວລາ. ຈຳພວກສັດຕ່າງໆ ແມ່ນໄດ້ໂຄສະນາຮຽກຮ້ອງໃຫ້ພໍ່ແມ່ພີ່ນ້ອງເຮົາອອກໄປຢູ່ຈຸດທີ່ສູງພຸ້ນແຫຼະ. ຄັນເວົ້າແລ້ວກະວັດພູພຸ້ນແຫຼະ ປູກນ້ຳເດີ່ນແຖວວັດພູແຖວນີ້ແຫຼະເນາະ. ສາມຄຸ້ມກະໜັກແດ່ກະຄຸ້ມເດື່ອໃຕ້ເນາະ ເພາະວ່າຄຸ້ມເດື່ອໃຕ້ນີ້ມັນເວົ້າເລື່ອງເນື້ອທີ່ການຜະລິດມັນຖ້ວມເບິດ ເດື່ອຈຳນວນໜຶ່ງ ທີ່ວ່າຈຳນວນໜຶ່ງກະຢູ່ເບື້ອງຕີນພູເນາະ ວັດພູເຮົານີ້ກັບຟາກພູເມືອງເບື້ອງນັ້ນ ກະຖືວ່າປອດໄພແຕ່ເບື້ອງດຽວເນາະ. ຂ້າພະເຈົ້າເອງກະໃນນາມຕາງໜ້າກະຊິຂໍລາຍງານສ່ຳນີ້ກ່ອນ ແລ້ວຈຶ່ງຊິຂຽນເປັນບົດລາຍງານສົ່ງໃຫ້ຕາມຫຼັງ. ທ່ານເລຂາພັກແຂວງຈຳປາສັກລົງພາກສະໜາມບັນຊາການດ່ວນ ກວດກາຈຸດສ່ຽງນ້ຳຖ້ວມຍາມກາງຄືນ ພ້ອມວາງ 10 ມາດຕະການຮັບມືໄພພິບັດຢ່າງຮອບດ້ານ. ວັນທີ 20 ສິງຫາ 2026 ຫຼັງຈາກສຳເລັດພາລະກິດກວດກາເສັ້ນທາງເປ່ເພທີ່ເມືອງປາກຊ່ອງ, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ບໍ່ໄດ້ລໍຊ້າ. ຕອນຄ່ຳມື້ນີ້ ພາຍໃຕ້ສະພາບຝົນຕົກໜັກແຮງ, ທ່ານໄດ້ຮ່ວມກັບເຈົ້າໜ້າທີ່ ແລະ ພາກສ່ວນກ່ຽວຂ້ອງ ລົງພາກສະໜາມຢ່າງໃກ້ຊິດ, ລົງກວດກາພື້ນທີ່ຕົວຈິງ ທີ່ຈຸດປາກຫ້ວຍເດື່ອ ບ້ານປາກເຊ ນະຄອນປາກເຊ ເພື່ອປະເມີນສະຖານະການ, ຮັບປະກັນຄວາມປອດໄພ ແລະ ຫຼຸດຜ່ອນຜົນເສຍຫາຍໃຫ້ປະຊາຊົນຢ່າງຮີບດ່ວນ, ດ້ວຍຄວາມເປັນຫ່ວງເປັນໃຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນເປັນອັນດັບໜຶ່ງ. ຈາກສະພາບອາກາດທີ່ຜັນປ່ຽນ ແລະ ຝົນຕົກໜັກໃນຄັ້ງນີ້, ທ່ານເລຂາພັກແຂວງໄດ້ເນັ້ນໜັກ ແລະ ວາງທິດທາງຊີ້ນຳຢ່າງຮີບດ່ວນ 10 ມາດຕະການຫຼັກ ເພື່ອໃຫ້ທຸກພາກສ່ວນຕື່ນຕົວ ແລະ ປະຕິບັດຢ່າງເປັນຮູບປະທຳ. ວຽກງານປະຊາສຳພັນ ແລະ ທີມຂ່າວ ຕ້ອງມີທີມຂ່າວລົງຕິດຕາມສະພາບການຢ່າງໃກ້ຊິດ, ປະຊາສຳພັນ ແລະ ອອກຂ່າວການປະຕິບັດງານຂອງພາກລັດ ແລະ ເຈົ້າໜ້າທີ່ໃຫ້ວ່ອງໄວ ແລະ ກວ້າງຂວາງ ເພື່ອສ້າງຄວາມອຸ່ນອຽງຜ່ອນຄາຍໃຫ້ສັງຄົມ. ປະເມີນ ແລະ ຈັດລຳດັບຈຸດສ່ຽງ, ເລັ່ງກວດກາຈຸດສ່ຽງ, ຈັດລຳດັບຄວາມອັນຕະລາຍ ແລະ ກຳນົດຈຸດເຕົ້າໂຮມເພື່ອຍົກຍ້າຍປະຊາຊົນ, ສັດລ້ຽງ ແລະ ຊັບສິນໄປໄວ້ໃນບ່ອນປອດໄພລ່ວງໜ້າ. ແຜນປະຕິບັດງານຕົວຈິງ ຕ້ອງມີແຜນລະອຽດທາງດ້ານບຸກຄະລາກອນ, ງົບປະມານ, ອຸປະກອນ, ພາຫະນະ, ເວລາ, ຜູ້ຮັບຜິດຊອບ ແລະ ການມີສ່ວນຮ່ວມຂອງສັງຄົມ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ຜູ້ປະກອບການ. ຖືເອົາການປ້ອງກັນເປັນຕົ້ນຕໍ, ການຮັບມືເປັນສຳຄັນ ແລະ ການແກ້ໄຂຟື້ນຟູເປັນອັນຈຳເປັນ, ໃຫ້ມີການກະກຽມລ່ວງໜ້າ. ລະບົບກຳລັງພົນຕະລຸມບອນ ສົມທົບກັບກຳລັງ ປກສ, ປກສ, ຊາວໜຸ່ມ ແລະ ມະຫາຊົນໃນຮາກຖານ, ຈັດຕັ້ງກຳລັງປົກປ້ອງຄວາມປອດໄພ ແລະ ພ້ອມປະຕິບັດໜ້າທີ່ໃນສະຖານະການສຸກເສີນ. ລະບົບບັນຊາການພາກສະໜາມ ຈັດຕັ້ງກົນໄກປະຈັນບານ ໂດຍມອບໃຫ້ປະທານ, ຮອງປະທານປົກຄອງ ແລະ ຄະນະຮັບຜິດຊອບໄພພິບັດລົງປະຈຳການ, ໂດຍມີເລຂາພັກ ແລະ ຮອງເລຂາພັກແຂວງເປັນຜູ້ບັນຊາການຮ່ວມ. ຈຸດປະສານງານ ແລະ ເວນຍາມ 24 ຊົ່ວໂມງ, ເປີດຈຸດປະສານງານ, ຈັດເວນຍາມຢູ່ຈຸດສ່ຽງ, ກວດກາຕະຫຼອດ 24 ຊົ່ວໂມງ, ພ້ອມແຈ້ງເບີໂທລະສັບຕິດຕໍ່ສຸກເສີນ. ລະດົມພາຫະນະ ແລະ ອຸປະກອນທ້ອງຖິ່ນ, ນຳໃຊ້ພາຫະນະທີ່ມີຢູ່ ເຊັ່ນ ລົດໄຖ, ເຄື່ອງສູບນ້ຳ, ເຮືອຫາປາ, ມາສົມທົບກັບການຊ່ວຍເຫຼືອຈາກພາກສ່ວນທຸລະກິດ, ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ຮັບປະກັນຄວາມປອດໄພໃນທົ່ວສັງຄົມ ແລະ ຊາຍແດນ, ໂດຍດຶງເອົາພະນັກງານອາວຸໂສ ແລະ ຜູ້ມີບົດບາດໃນທ້ອງຖິ່ນ ຊ່ວຍນຳພາແນວຄິດ, ລະດົມທຶນຮອນ, ເຮືອ ແລະ ເສື້ອຊູຊີບ. ລະບົບພະລາທິການ ແລະ ປະຈຳວັນ ມີລະບົບສະໜອງສະບຽງອາຫານພະລາທິການ ແລະ ລະບົບເກັບກຳຂໍ້ມູນລາຍງານສະພາບການ ໃຫ້ເລຂາພັກແຂວງ ແລະ ພາກສ່ວນກ່ຽວຂ້ອງຮັບຊາບທຸກມື້. ການລົງເຄື່ອນໄຫວໃນຍາມກາງຄືນຂອງການນຳສູງສຸດຂອງແຂວງໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມໃກ້ຊິດ, ຄວາມເປັນຫ່ວງເປັນໃຍ ແລະ ຄວາມຮັບຜິດຊອບສູງຕໍ່ຊີວິດຄວາມເປັນຢູ່ຂອງປະຊາຊົນລາວບັນດາເຜົ່າຢ່າງແທ້ຈິງ.